ເພາະນັ້ນຂໍຮຽນເຊີນທ່ານຜູ້ກຽດ ຮ່ວມແຫ່ ຫຼືວ່າສ່ວນເຊີນຕົບມື ໂຫ່ ຂໍໂຫ່ ລຳເປັນການມ່ວນຊື່ນລື່ນເລີງ ສຳລັບປີໃໝ່ອັນນີ້ເປັນປີໃໝ່ທີ່ມ່ວນຊື່ນລື່ນເລີງ ສ້າງບັນຍາກາດໃຫ້ແກ່ພີ່ແກ່ນ້ອງແກ່ຊາວລາວເຮົາທີ່ມາຮ່ວມໃນງານນີ້. ທັງບ້ານໃກ້ບ້ານໄກເຂົ້າຮ່ວມ ຂໍຮຽນເຊີນເຂົ້າຮ່ວມເພື່ອເປັນການລື່ນເລີງ ຫຼືເປັນພິທີກຳອັນໜຶ່ງ ທາງຊາວພຸດລາວເຮົາຂາດບໍ່ໄດ້. ບໍ່ແມ່ນທຳມະດາ ເວລາກະໄດ້ ເພາະວ່າທັງພໍ່ແມ່ຂອງນັກຮຽນທີ່ທາງອາຈານສອນຟ້ອນເພິ່ນບອກວ່າ ງານນີ້ພາລູກພາຫຼານພານ້ອງພານຸງມ່ວນຊື່ນເລີນແລ້ວ ເພິ່ນບອກວ່າທາງຄູບາອາຈານຢາກມີໄຫວ້ຄູວ່າຊັ້ນ. ເພາະນັ້ນຂໍເຊີນອາຈານນັ້ນມາປາກົດກາຍກາງເວທີໜ້ອຍໜຶ່ງ. ສວດໆ ອາຈານບາດແດ່ພີ່ນ້ອງ. ອັນນີ້ສົມນະອາຈານທີ່ ສິດສອນເລື່ອງການຟ້ອນສິລະປະວັນນະຄະດີ ຂະໜາດຍ່າງມາຊື່ໆຍັງອ່ອນເພິ່ນນີ້ກໍໄດ້. ໂອ້ຍ ເປັນຕາອ່ອນສອນແທ້ໆ ເພິ່ນວ່າ. ເພາະນັ້ນຂໍເຊີນທັງ ພໍ່ແມ່ຂອງນັກຮຽນ ແລ້ວກະທີ່ວ່າດີອົກດີໃຈທີ່ວ່າລູກຫຼານໄດ້ເປັນ ເພິ່ນຊິມາມອບລາງວັນໃຫ້ວ່າຊັ້ນ ມອບດອກໄມ້ ຊ່ອດອກໄມ້ງາມໆໃຫ້. ເອົ້າ Merci beaucoup, merci beaucoup. ອັນນີ້ກໍຖືວ່າເປັນຄຸນງາມຄວາມດີຂອງອາຈານທີ່ວ່າໄດ້ສິດສອນເລື່ອງ ສິລະປະວັນນະຄະດີຂອງຊາວລາວເຮົາ ທີ່ວ່າໄປຢູ່ໃສກໍຍັງບໍ່ລືມເນາະ. ອັນນີ້ລະສຽງແຄນເຂົ້າໜຽວ ລາວເຂົ້າໜຽວກົມກຽວໝັ້ນ ສຳພັນກັນໃຫ້ແໜ້ນແກ່ນ ປັ້ນໃຫ້ແໜ້ນຈໍ້ກໍ ຈຶ່ງຍໍຄຸຍເນາະປົນປາ ແຊບ ແຊບ ກະຍັງວ່າ ກະຍັງວ່າ ໄປຢູ່ໃດກໍຄວາມສາມັກຄີເນາະ ລາວເຮົານີ້ກໍໄດ້ ໄປຢູ່ໃສກໍບໍ່ລືມຂະໜົບທຳນຽມປະເພນີລາວອັນດີງາມຂອງພວກເຮົາ. ຊິໄປຕົກຢູ່ທີ່ຟ້າແດນໃດກໍຍັງເປັນລາວຢູ່ຄືເກົ່າເນາະ. ລາຍການຄ່ຳຄືນນີ້ແມ່ນເປັນພິເສດທີ່ສຸດ ຕາມທີ່ທ່ານຜູ້ຊົມທາງບ້ານກໍຄົງຈະໄດ້ຮັບຊົມໄປແລ້ວ. ເພິ່ນມີຮອດລະຄອນກ້ອງ ເພິ່ນມີແຫ່ນາງສັງຂານ ແລ້ວເພິ່ນກໍມີຟ້ອນສິລະປະວັດທະນະທຳອີກເນາະ. ເຮັດໄດ້ດີຫຼາຍ ແລະກໍງາມຫຼາຍ. ແຕ່ພິເສດສຸດໆມື້ນີ້ນີ້ແມ່ນວ່າ ທ່ານພູເງິນ ສີອາຍຸໄທ ຊຶ່ງເປັນປະທານຂອງບໍລິສັດລາວທະວີການາດາ ເພິ່ນໄດ້ມາເປັນປະທານບຸນໃນຄ່ຳຄືນນີ້. ສະນັ້ນກ່ອນຈະຈາກລາກັນໃນຄ່ຳຄືນນີ້ ພີ່ນ້ອງຊາວເກເບັກ ແລະກໍທ່ານຜູ້ຊົມທາງບ້ານກໍຄົງຈະຢາກຮູ້ເນາະວ່າເພິ່ນມີຄວາມຮູ້ສຶກແນວໃດທີ່ໄດ້ຮັບມາເປັນປະທານບຸນໃນຄ່ຳຄືນນີ້. ສະບາຍດີ. ອັນນີ້ກໍແມ່ນປະທານຂອງບໍລິສັດລາວທະວີການາດາ. ເຮົາຢາກໃຫ້ເພິ່ນກ່າວໜ້ອຍໜຶ່ງວ່າເພິ່ນມີຄວາມຮູ້ສຶກແນວໃດທີ່ໄດ້ມາເປັນປະທານບຸນໃນຄ່ຳຄືນນີ້ເນາະ. ສະບາຍດີທ່ານຜູ້ຊົມທາງບ້ານເຈົ້າ. ປີນີ້ຖືວ່າມີຄວາມຮູ້ສຶກດີໃຈ ແລະ ພາກພູມໃຈ ທີ່ວ່າທາງສະມາຄົມສະຫະກອນເກເບັກ ໄດ້ໃຫ້ຂ້າພະເຈົ້າມາເປັນປະທານງານປີ 2560 ພ.ສ. 2560 ເນາະ. ຂ້າພະເຈົ້າຂໍມີຄວາມຮູ້ສຶກເປັນກຽດຢ່າງຍິ່ງ ທີ່ວ່າຄະນະທີມງານຂອງລາວທະວີການາດາໄດ້ມາຖ່າຍທອດ ແລະ ຂ້າພະເຈົ້າເອງກໍຂໍຂອບຄຸນໃຈທຸກໆທ່ານທີ່ມາໃນງານຂອງປີນີ້. ເບິດທຸກຄົນມີການມ່ວນຊື່ນ ມີຄວາມສຸກ ແລະ ກໍມີຄວາມສຸກສະບາຍ ທຸກຄົນກໍຖືວ່າງານເປັນງານທີ່ວ່າ ລັກສະນະທີ່ວ່າຄອບຄົວແມ່ນເປັນວ່າປະເທດເກເບັກ ໜ້ອຍບໍ່ຫຼາຍ ກໍຖືວ່າເປັນຄົນມີຄວາມສຸກສະບາຍ. ສຸດທ້າຍນີ້ ຂ້າພະເຈົ້າຂໍອວຍພອນປີໃໝ່ໃຫ້ທຸກໆທ່ານຈົ່ງມີຄວາມສຸກ ສຸຂະພາບເຂັ້ມແຂງ ພ້ອມດ້ວຍວຽກການງານ ຂໍໃຫ້ກ້າວໃນປີ ພ.ສ. 2560. ຂໍຂອບໃຈ ສົມບັດ. ຂໍຂອບໃຈທ່ານປະທານຂອງສະຫະພັນການາດາ ທີ່ໄດ້ໃຫ້ກຽດເປັນປະທານໃນຄ່ຳຄືນນີ້. ມາເຖິງຕອນນີ້ ລາຍການສັງຄົມລາວໃນຕ່າງແດນຂອງພວກເຮົາກໍຈະໄດ້ອຳລາພາຈາກທ່ານຜູ້ຊົມທາງບ້ານໄປກ່ອນ. ຫວັງວ່າທ່ານຜູ້ຊົມທາງບ້ານຄົງຈະໄດ້ຮັບຄວາມປະທັບໃຈໄປແລ້ວ ກ່ຽວກັບງານສະເຫຼີມສະຫຼອງຕ້ອນຮັບປີໃໝ່ລາວ ພ.ສ. 2560 ຂອງພີ່ນ້ອງຊາວນະຄອນເກເບັກໃນຄ່ຳຄືນນີ້ເນາະ. ຂໍໃຫ້ທຸກໆທ່ານ ໄດ້ວ່າຢູ່ທາງບ້ານໃນໄລຍະນີ້ກໍຍັງເປັນປີໃໝ່ລາວຢູ່ເນາະ. ຂ້າພະເຈົ້າຂໍຕາງໜ້າໃຫ້ທີມງານລາວທະວີການາດາ ແລະ ຂໍຕາງໜ້າໃຫ້ພີ່ນ້ອງຊາວລາວທີ່ນະຄອນເກເບັກ ຂໍອວຍໄຊໃຫ້ພອນແກ່ທ່ານຜູ້ຊົມທາງບ້ານ ຈົ່ງມີສຸຂະພາບແຂງແຮງ, ຫ່າງໄກຈາກໂລກໄພ, ຫ່າງໄກຈາກອັນຕະລາຍ, ຫ່າງໄກຈາກຄວາມວຸ່ນວາຍທັງຫຼາຍທັງປວງ. ຂໍໃຫ້ພວກທ່ານຈົ່ງພົບພໍ້ແຕ່ຄວາມສຸກກາຍສະບາຍໃຈ, ພົບພໍ້ແຕ່ສິ່ງທີ່ດີໆ, ມີຄວາມສຸກ ແລະ ຄວາມຈະເລີນຮຸ່ງເຮືອງຍິ່ງໆຂຶ້ນໄປ. ໃນຂະນະນີ້ ຂ້າພະເຈົ້າຂໍຕາງໜ້າທີມງານລາວທະວີການາດາ ພ້ອມດ້ວຍພີ່ນ້ອງຊາວນະຄອນເກເບັກ ຕ້ອງຂໍລາທ່ານຜູ້ຊົມທາງບ້ານໄປກ່ອນ. ພົບກັນໃໝ່ໃນໂອກາດໜ້າ. ສະບາຍດີ. ຂໍເຊີນທ່ານຮ່ວມມ່ວນຊື່ນລຳວົງ.